ກິນນາໆອີກເດ້. ໂອ້ຍ ໜ້ອຍໆໜຶ່ງກໍຍັງຈະເອົາເກັບໄວ້ຢູ່. ເບິ່ງແດ່ຄັບ ເບິ່ງແດ່ ແຊບຄັກບໍ່ ລາບຄວາຍ? ມັນແຊບເນາະ. ໂອ້ ບາງທີຄັບ ເພິ່ນບໍ່ມີກິນ ໜ້ອຍໆເພິ່ນຍັງເກັບໃສ່ຖົງໄວ້ຢູ່ນີ້ ໄວ້ກິນແລງອີກບໍ່? ບໍ່ແລ້ວ ຕອນເຊົ້າຢາກກິນອີກນີ້. ໂອ້ ທ່ຽງກໍກິນ. ມີຕູ້ເຢັນເຊີຢູ່ບໍ່ແມ່ຕູ້? ມີ. ພໍດີມີ FC ເພິ່ນຊື້ໃຫ້. ແຕ່ກີ້ບໍ່ມີຫຍັງດອກ ແຕ່ກີ້ຖ້ວຍຈານກໍມີສອງສາມໃບໜຶ່ງນະ. ມາເຮີ. ໂຊກດີເນາະ ມີຜູ້ຊ່ອຍ. ໂອ້ ຊ່ອຍແມ່ຕູ້ຫຼາຍໆ ເປັນຕາອີ່ຕົນສົງສານພີ່ນ້ອງ ມາເຫັນກັນເນາະ. ບ່າວຜູ້ໄທຍັງບໍ່ມາຊ່ອຍຢູ່. ເຮືອນລາວກໍມີແຕ່ແນວເກົ່າແກ່ທັງໝົດນະ ເຮືອນເກົ່າໆ ຝາໄມ້ເທ ຝາກະແຕະ. ບໍ່ມີອີ່ຫຍັງເລີຍ ເຟີນີເຈີບໍ່ມີອີ່ຫຍັງເລີຍນີ້. ມີຫຍັງເລີຍ. ຝົນຕົກກໍພາເຂົ້າທຸກດ້ານເລີຍ. ຢູ່ໃດ ໄດ້ທຸກຄົນເດີ. ສະບາຍດີ ສະບາຍດີຄັບ. ໂອ້ ມື້ນີ້ມາຢ້ຽມທາງໂຊນຜູ້ໄທ ໂດຍ ໄອ້ເມືອງອະສະພອນເນາະຄັບເນາະ. ທາງຊຸດໂຫດຄັກ. ໂອ້ ແຕ່ວ່າກໍເປັນເຂີຍທາງນາບັກເກືອນີ້ບໍ່? ຂ້ອຍຢູ່ບ້ານນາບັກເກືອນີ້ແຫຼະ. ໂອ້ ເປັນຄົນນາບັກເກືອ ແຕ່ວ່າ ໂດຍ ໄປໄດ້ຄອບຄົວຢູ່ໄອ້ ເມືອງຊົນ ເມືອງຊົນ ກໍເລີຍມາຢ້ຽມບ້ານເນາະ. ໄປບ້ານລາວມີແຕ່ບໍ່ສະຫງົບ ຊົນຕະຫຼອດ. ເມືອງຊົນ ເມືອງຊົນ. ພາມາເບິ່ງ. ຄັບຜົມ ຂອບໃຈຫຼາຍໆ ຄັບຜົມ. ໂອ້ ສະບາຍດີບ່າວໄຊ ເປັນໃດທາງບ້ານນາທົ່ມ? ເປັນກະພາບ ບໍ່ ໂຫດບໍ່? ບ້ານນ້ອງເປັນສາວ. ອັນນີ້ຍັງບໍ່ທັນໄດ້ຄັກເດ້ນີ້ ບໍ່ທັນໄດ້ເຂົ້າໜ້າຝົນກວ່ານີ້ເດ້ນີ້. ແມ່ນ ເລະກວ່ານີ້. ຄືທຸກຄົນເລີຍ 9 ກິໂລ ຖ້າຝົນຕົກໜັກນີ້ 18 ກິໂລແນ່ນອນ ໃນຄວາມແບບວ່າທຸລັນທຸເລ. ກໍຄືບໍ່ຄິດນະ ບ່າວໄຊກໍມາຄັ້ງແລກນະ ບ້ານນາທົ່ມນະ. ປາດ ເສັ້ນທາງໜັກກວ່າບ້ານນ້ອງເພັດຊາອີກທຸກຄົນ. ບ້ານນ້ອງເພັດຊາຍັງວ່າຍາກແລ້ວ ອັນນີ້ໜັກກວ່າອີກ. ເຈີອັນນີ້ໜັກ ຍັງດັນດົນມາຮອດ ບໍ່ມີທາງຫຼີກເລີຍ. ບ້ານນ້ອງເພັດຊາມີທາງຫຼີກໃດ໋ ຄັນເຮົາໄປເປັນນະ ຍັງມີແບບຫຼີກນັ້ນຫຼີກນີ້ໄປໄດ້ ແຕ່ອັນນີ້ຄືແບບລຸຍກໍຄືລຸຍໄປເລີຍອະ. ມື້ນີ້ພາບ່າວໄຊມາຢ້ຽມຍາຍນ້ອງແຫວນຄັບ ເພິ່ນຢູ່ຜູ້ດຽວ. ຫາເພິ່ນມີອີ່ຫຍັງຢາກຊ່ອຍເຫຼືອນ້ອງແຫວນ ນ້ອງຄອບຄົວເພິ່ນ. ອັນນີ້ກໍຝາກນຳ FC ຫັ້ນແຫຼະ ເພາະວ່າບ່າວໄຊເອງກໍບໍ່ແມ່ນແບບວ່າຢູທູບເບີແບບຫຼັກແສນ ສອງແສນຊັບຫັ້ນນະ. ຖ້າຊິໃຫ້ບ່າວໄຊໄປຊ່ວຍກໍຄືແບບຕ້ອງຍອມນະ. ອັນນີ້ກໍມີແຕ່ວ່າຖ້າຫາກຜູ້ເລີຈິດໃຈບຸນ ຈິດໃຈສັດທາ ກໍຢາກຈະຊ່ວຍເຫຼືອ ກໍອັນນີ້ກໍຍິນດີ ມີແຕ່ວ່າຈະໄປສະພານບຸນໃຫ້. ກໍຄືບ່າວໄຊເອງກໍບໍ່ແມ່ນເປັນຄົນແບບວ່າ ໂອ້ຍ ສາຍບຸນນະ. ຍອດວິວໄດ້ 100 ເດືອນລະ 100 200 ຫຼຽນເນາະ. ມັນ ອັນນີ້ ແຕ່ເດືອນນີ້ຂ້ອຍຈັກຈະຮອດຫຼືບໍ່ນີ້ນະ 100 ຫຼຽນນີ້ນະ. ອັນນີ້ ໂອ້ ພໍດີຄ່ານ້ຳມັນລົດ ຖ້າມາທຽບແລ້ວ ຄືຈັ່ງເຮົາໄປນີ້ກໍລິດໜຶ່ງແຫຼະ ລິດປາຍໆແລ້ວ. ອັນນີ້ກັບໄປກັບມາກໍພໍດີລິດກວ່າແລ້ວ ເພາະວ່າທາງມັນຍາກທຸກຄົນ. ພາຂຶ້ນໄປຢ້ຽມເພິ່ນເບິ່ງດູ. ຈັ່ງໃດກໍຝາກແດ່ເດີທຸກຄົນ. ສະບາຍດີ. ສະບາຍດີ. ເປັນໃດນ້ອງແຫວນ ດຳນາແລ້ວລະບໍ່? ຍັງ. ໄຄແນ່ລະ ລາວເປັນໄຂ້ມື້ນັ້ນນະ. ເອີ ໄຄແນ່ລູກເອີຍ. ໄຄແນ່. ກິນເຂົ້າທ່ຽງແລ້ວບໍ່? ຍັງແລ້ວ. ໂອ້ຍ ພໍດີລະນີ້ ເອົາ ຊື້ລາບງົວ ລາບຄວາຍມາໃຫ້. ເຈົ້າມັກລາບຄວາຍເນາະ. ມັກລາບຄວາຍ. ມື້ນັ້ນແຊບບໍ່ລະ ມື້ນັ້ນ? ແຊບ. ນີ້ ຂະໜົມນຳ. ເອີ ລາບຄວາຍອັນນີ້ນະ ເນື້ອຕົ້ມຄວາຍນະ. ລູກບໍ່ກິນບໍ່ເຂົ້າ ເສຍຊື່ເອົາຕົ້ມອອກມາ. ນີ້ຄັບ ມາຢ້ຽມແມ່ເຖົ້ານ້ອງແຫວນອີກແລ້ວຄັບມື້ນີ້. ນ້ອງແຫວນກໍດຳນາບໍ່ທັນແລ້ວເນາະ? ຍັງ. ຄືຈະນານແລ້ວແທ້ ນາຄືຍັງບໍ່ຫຼາຍ. ໂອ້ຍ ຫຼາຍກໍລູກ ວ່ານ້ອຍນາ 40 ໄດ້ນະ. ບໍ່? 40 ປາຍໄຮ່ພຸ້ນລະ. ອັນເຮັດນານີ້ຍັງເປັນຫັ້ນນະ. ນາບ້ານ. ນີ້ກິນຂະໜົມນີ້ທ່າ. ອັນຍາວ ອັນບີໄປນາຜູ້ທີ່ຍອດອັນພູເຂົາ ຍອດຢູ່ທີ່ ມີກ້ວຍ ມີມັນ. ມັນຊິໄດ້ນາມນະ. ໂອ້ຍ ໃຜເຂົາກໍໄດ້ເງິນເຂົາແລ້ວ. ແມ່ນແລ້ວ ໄດ້ຂາຍຜູ້ນຳພຸ້ນແລ້ວ. ນາປີໜ້າຍັງເຮັດຢູ່ ຍອດເອົາ. ກໍຊິໄດ້ເອົາ. ເອີ ດຽວເພິ່ນຂຶ້ນມາ ເພິ່ນມາຢ້ຽມເຈົ້ານີ້ລະ. ມື້ນີ້ກໍເລີຍຢູ່ຜູ້ດຽວຕິມື້ນີ້? ໃຜລະໜຶ້ງເຂົ້າໃຫ້? ມັນ ເຂົາໜຶ້ງເຂົ້າແລ້ວເຂົາຈັ່ງໄປບໍ່? ເອີ ໜຶ້ງເຂົ້າແລ້ວມັນໄປ. ເອີ ດຽວໄປເບິ່ງກັນ ເຮືອນຄົວເພິ່ນ ທຸກຍາກອີ່ຫຼີ ຫ້ອງນ້ຳກໍບໍ່ມີແມ່ເຖົ້າ ນີ້ ເຮືອນຄົວແມ່ເຖົ້າເພິ່ນ. ແລ້ວຈ້າງວ່າຊິມາໄດ້ດີວ່າ ບໍ່ໄດ້ເງິນວ່າ ໂທ້ ໄປເຮັດຮັບຈ້າງຢູ່ເລີຍ ຈ້າງຢູ່ວຽງຈັນ ເພາະວ່າ ເອີ ແລ້ວມາບໍ່ໄດ້ເງິນ ວ່າເມືອໄປ ເມືອໄປ ມຶງກາຍຂວາມາກິນເດີລູກ ກິນກັນເດີ ເປັນຫຍັງ? ອ້າວ ກິນເລີຍ ກິນເລີຍ ຈົກກ່ອນແຫຼະ ຈົກໃຫ້ແມ່ເຖົ້າຢູ່ດີມີແຮງນີ້. ເອີ ກິນເຂົ້າໄດ້ ຄະລຳໄດ ບໍ່? ມີຄະລຳນຳບໍ່ເຈົ້າ? ເອີ ເຂົາບໍ່ຖືດອກ ຂ້ອຍກໍມາກິນເລື້ອຍໆຢູ່ເນາະ. ກິນຫຼາຍກໍກິນໜ້ອຍ ບໍ່? ກິນນຳກັນ ເອີ ພຸ້ນນະ ຄຳໜຶ່ງ ເອີ ຄຳໜຶ່ງກິນ ພຸ້ນນະ ເພິ່ນຊວນຊື້ມາຝາກເພິ່ນ ແລ້ວເພິ່ນຍັງຊວນກິນຢູ່. ຜູ້ເທີໄດ້ ໄດ້ກິນນຳລູກຜູ້ເທີລະໄປ. ໂອ້ ສະແດງວ່ານີ້ເບົາຕຸກໆ ເພິ່ນ ເພິ່ນມັກ ປາໄປກິນໄດ້. ປາເທີ ຝາກໄປກັນເທື່ອ. ເອີ ບ້ານສາມບ້ານສອງກໍໄດ້. ຢູ່ນຳກັນສອງສາມຄົນ ມີແຕ່ຜູ້ຍິງເບິດເນາະ. ຍິງເດັກແນ່ຊາຍ ກໍຍິງເດັກລ້ຽງເອົານ້ອຍ. ພໍ່ແມ່ກໍເສຍແລ້ວ ແມ່ຕູ້ເປັນຄົນລ້ຽງໄວ້ ລ້ຽງເອົາເນາະ. ເດີ ເຂົາຈະເອົາຜັງເອີ ກໍຄ່ອຍຮູ້ຕົວ ແມ່ເຂົາກໍຕາຍ ແມ່ເຖົ້າກໍຕາຍ ບັດນີ້ພໍ່ເຖົ້າກໍຕາຍ ລຸງກໍຕາຍ ບັດນີ້ນະ. ໂດຍ ເພື່ອນຫຼັງນີ້ວ່າ ບັດນີ້ບໍ່ອຸກວ່າ ບໍ່ຄິດໃຈບໍ່ຊະ. ແມ່ຕູ້ລ້ຽງຄົນດຽວແຫຼະ. ລ້ຽງຜູ້ດຽວວ່າ ແລ້ວກໍໄດ້ເກີດກໍໃຫຍ່ແດ່ແລ້ວດຽວນີ້ ພາກັນຈື່ ເຂົ້ານ້ຳຊຳປານີ້ກຸມຢູ່ກຸມກິນຢູ່ບໍ່ແມ່ຕູ້? ແຕ່ກຸມກໍລັກກິນລູກເອີຍ. ລັກກິນ. ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມວິຖີຊີວິດແມ່ຕູ້ ໄດ້ຍິນແຕ່ເບົາຕຸກໆ ເພິ່ນມາເລີຍ ເພິ່ນບອກວ່າໄປຖ່າຍແມ່ເຖົ້າຄືແມ່ເພິ່ນນະ ຢາກໄດ້ຫ້ອງນ້ຳ ບໍ່ມີຫ້ອງນ້ຳເນາະ ແມ່ເຖົ້າເນາະ. ມີຫ້ອງນ້ຳ. ຖາມເພິ່ນແດ່ນະ ເພິ່ນເຂົ້າຫ້ອງນ້ຳຈັ່ງໃດນະ? ຫ້ອງນ້ຳນ້ຳປາຂຸດເອົາເລີຍ. ເຫັນນີ້ແຫຼະ. ຫຼານສາວນ້ອຍໆກໍໄດ້ໄປຂໍເຂົ້າຫ້ອງນ້ຳຜູ້ອື່ນ. ທີ່ໄຫນເນາະ ບໍ່ມີ. ຫຼານອາຍຸຈັກປີແລ້ວແມ່ເຖົ້າ? ເອີ ອີກໜຶ່ງກໍ 15 15 ປີ ອີກໜຶ່ງ ຜູ້ໜຶ່ງ 16 ຜູ້ໜຶ່ງ 17 ເນາະ. ໄປຫ້າງເຮືອນ 16 ຜູ້ໜຶ່ງ 16 15 ກັບ 16 ຈະຂຶ້ນ ມ.6 ປີນີ້ບໍ່? ນີ້ດຽວຂໍອະນຸຍາດໄປເບິ່ງ ໄປໂລດ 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 ດຽວເຂົາບອກໄປ. ອັນນີ້ຈະເປັນເຮືອນຊານບ້ານຊ່ອງ ຄືໄດ້ຫຼານແລ້ວນະ ນ້ອງແຫວນ. ໄດ້ກິນນາອີກເດ້. ຫ້ວຍ ໜ້ອຍໆໜຶ່ງກໍຍັງຈະເອົາເກັບໄວ້ຢູ່ ເບິ່ງແດ່ຄັບ ເບິ່ງແດ່. ແຊບຄັກບໍ່ ລາບຄວາຍ? ມັນແຊບເນາະ. ໂອ້ ບາງທີຄັບ ເພິ່ນບໍ່ມີກິນ ໜ້ອຍໆເພິ່ນຍັງເກັບໃສ່ຖົງໄວ້ຢູ່ນີ້. ໄວ້ກິນແລງອີກບໍ່? ບໍ່ແລ້ວ ຕອນເຊົ້າຢາກກິນນີ້. ໂອ້ ລ້ຽງກໍກິນ. ມີຕູ້ເຢັນເຊີຢູ່ບໍ່ແມ່ຕູ້? ມີ. ເອີ ພໍດີມີ FC ເພິ່ນຊື້ໃຫ້. ແຕ່ກີ້ບໍ່ມີຫຍັງດອກ ແຕ່ກີ້ຖ້ວຍຈານກໍມີສອງສາມໃບໜຶ່ງນະ. ເອີ ໂຊກດີເນາະ ມີຜູ້ຊ່ອຍ ໂອ້ ຊ່ອຍແມ່ຕູ້ຫຼາຍ ເປັນຕາອີ່ຕົນສົງສານພີ່ນ້ອງ ມາເຫັນກັນເນາະ. ບ່າວຜູ້ໄທຍັງບໍ່ມາຊ່ອຍຢູ່. ເຮືອນລາວກໍມີແຕ່ແນວເກົ່າແກ່ທັງໝົດນະ ເຮືອນເກົ່າໆ ຝາໄມ້ຖີ ຝາກະແຕະ ບໍ່ມີອີ່ຫຍັງເລີຍ ເຟີນີເຈີບໍ່ມີອີ່ຫຍັງເລີຍນີ້. ມີຫຍັງເລີຍ ຝົນຕົກກໍພາເຂົ້າທຸກດ້ານເລີຍ. ຢູ່ ເຮັດໃດ ເດີທຸກຄົນເດີ. ເປັນຈັ່ງໃດ ກິນເຂົ້າອີ່ມແລ້ວບໍ່? ອີ່ມແລ້ວ ພໍ່ເອົາກຸ້ງມາໃຫ້ກິນແດ່ເນາະ ກຸ້ງເລີຍ. ຮະ? ກຸ້ງພໍ່ຫຍິບມາກິນແດ່ເນາະ. ຢາກກຸ້ງບໍ່? ເອີ ດຽວມື້ໜ້າ ມື້ໜ້າ. ນີ້ຄັບ ກໍຈະໄດ້ກັບ ລ່ຳລາກັບລະ. ເອົາ ບ່າວໄຊຖ່າຍແລ້ວບໍ່ ບ່າວໄຊ? ດຽວວ່າຊິ ປິດຄລິບ ເພາະວ່າເຮົາກໍມາຢ້ຽມມາຢາມ ອັນນ່າ ແມ່ຕູ້ເພິ່ນກໍບໍ່ມີອີ່ຫຍັງທຸກຄົນເລີຍ ມີແຕ່ມາຖ່າຍໃຫ້ພໍ່ແມ່ພີ່ນ້ອງ ແລ້ວກໍ FC ທຸກຄົນມາຊົມ. ເຂົ້າໃຈວ່າຊິໃຫ້ແມ່ຕູ້ເພິ່ນຊື້ຂະໝາກຈັກ 10 20 ພັນ 50,000 ກີບ. ແມ່ເຖົ້າ ຂ້ອຍກໍບໍ່ມີຫຍັງອັນນີ້ ໂດຍ ເອົາໄວ້ແຕ່ຊື້ກັບເຂົ້າ ກໍມີຢູ່ດອກ ເພາະມີຄົນມາປ້ອນເລື້ອຍໆ ມື້ນັ້ນກໍມາຝາກເພິ່ນຢູ່. ໂດຍ ດຽວຫາມີ FC ເພິ່ນໃຈບຸນ ເພິ່ນກໍຈະຊ່ອຍດອກ ເລື້ອຍໆດອກ. ເພາະວ່າບ່າວໄຊກໍຢາກໃຫ້ແມ່ຕູ້ເພິ່ນຫຼາຍ ແຕ່ວ່າກໍບໍ່ມີຄືກັນທຸກຄົນ ເພາະວ່າເງິນຄລິບກໍບໍ່ໄດ້ເຕີມນ້ຳມັນລົດທຸກຄົນເລີຍ ກໍເລີຍຢາກຈະໃຫ້ແມ່ຕູ້ເພິ່ນຊື້ຂະໝາກຂຽວ ເພາະວ່າຂຽວໝາກເນາະ. ເຮົາກໍມີເລັກນ້ອຍ ກໍມີເງິນ FC ຫັ້ນແຫຼະ ເອົາໃຫ້ເຕີມນ້ຳມັນລົດ ແລ້ວກໍແບ່ງແມ່ຕູ້ເພິ່ນນຳ. ຢູ່ດີມີແຮງເດີແມ່ຕູ້ເດີ. ສາທຸ. ລູກຫຼານມາຫາກໍບໍ່ມີອີ່ຫຍັງແມ່ເຖົ້າ. ໂດຍ ສາທຸ ໃຫ້ມາຢາມ ໂດຍ ມາຢ້ຽມຢາມ ໃຫ້ສຸຂະພາບແຂງແຮງ. ສາທຸ. ຖ້າຫາກວ່າມີມື້ໜ້າມື້ໃນກໍມາຢ້ຽມມາຢາມ ກໍຈະຄ່ອຍວ່າກັນໃໝ່ເນາະ. ສາທຸ. ໂດຍ ໂດຍ ດຽວຈັ່ງພໍ້ກັນອີກເດີ. ເອົາ ຢູ່ດີມີແຮງເດີ. ຫາ FC ຝາກຂອງດີມາໃຫ້ອີກ ກໍຈະເອົາມາສູ່ຝາກເດີ. ສາທຸ. ໂອເຄ.